ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ກຳລັງຕຽມຕົວຈະໄປທຳງານ ໂດຍ ຕອນນີ້ຫົວໜ້າເພິ່ນມາແລ້ວເນາະ. ເບິ່ງບັນຍາກາດໂຮງຮຽນ ມຂ ໃໝ່. ຫຼັງສູງແຮງ ພໍ່ແມ່ພີ່ນ້ອງ ສາມຊັ້ນ ສີ່ຊັ້ນ ເທິງຊັ້ນດາດຟ້າ. ນີ້ຄືໜ້າມະຫາໄລ ມຂ ໃໝ່ ທະຫານເພິ່ນຍາມ. ໂດຍ ພໍ່ເຖົ້າຄູນມາຮອດແຕ່ມື້ວານນີ້ຕອນຄ່ຳ 2 ທຸ່ມເນາະ ເພິ່ນກໍໄດ້ແບ່ງຫວາຍໃຫ້ບ່າວຈຳມ່ຳມັດໜຶ່ງ ແລະ ຫອຍຈູບປະມານໂລ 2 ໂລ ໂລເກືອບ 2 ໂລ ພໍ່ແມ່ພີ່ນ້ອງ. ໂດຍ ເພິ່ນມາເພິ່ນກໍໄປນອນຢູ່ເຮືອນ ໄປພັກຢູ່ເຮືອນນ້ອງທົງກ່ອນ ເພິ່ນມາແວ່ຫາບ່າວຈຳມ່ຳມື້ວານນີ້ກັບແມ່ເຖົ້າ. ຂັບລົດໄຖມາແຕ່ບ້ານເພື່ອຊິຮອດບໍ່ແມ່ນງ່າຍ. ມື້ນີ້ບ່າວຈຳມ່ຳກໍຊິເກັບທ່ອນກະສອບມາໃຫ້ແມ່ເຖົ້າຄຳ. ໂດຍ ແບ່ງກັນແດ່ ພໍ່ເຖົ້າຄຳແດ່ ແມ່ເຖົ້າຄຳແດ່ ພໍ່ເຖົ້າຄູນແດ່ເນາະ ແບ່ງກັນຄົນລະໜ້ອຍ. ປະຫວັດສາດຂອງລາວເຮົາກໍຜ່ານພົ້ນໄປແລ້ວ ຕໍ່ບຸນພະທາດຍາຮັງ ມັນກໍບໍ່ໄດ້ໄປນຳເພິ່ນດອກ ມີແຕ່ພາລູກໄປເລາະໜ້ອຍໜຶ່ງແລ້ວກໍມາ. ໂດຍ ໂດຍ ໂດຍ. ໂຕໂນ່ເມືອຮັບຕາມາຢູ່ເນາະ ເມືອຮັບຕາກັບມັນນາບ່າວ ກັບຊາວລາໃຫຍ່. ມື້ນີ້ວັນທີ 4 ແຫ່ປາສາດເຜິ້ງ ມື້ອື່ນບໍ່ຈັກ ມື້ນີ້. ສູງແຮງພໍ່ແມ່ພີ່ນ້ອງ 10 ກວ່າແມັດ ຊັ້ນລະ 4 ແມັດ 4 3 12 12 ໃສ່ອີກເປັນ 16 4 4 16 16 ແມັດ. ບັນຍາກາດທາງອອກເນາະ ທາງອອກຈາກບຸນພະທາດ ເພິ່ນຊິອອກມາທາງໂຮງຮຽນ ເຂົ້າທາງຫຼັກ 12 ມີທະຫານຍາມພ້ອມ. ມາເບິ່ງກັນວ່າບ່ອນທຳງານບ່າວຈຳມ່ຳກັບ ຈາກເຮືອນບ່າວຈຳມ່ຳໄປບ່ອນທີ່ທຳງານຈະໄກສ່ຳໃດ ແລ້ວກໍໃຫ້ພໍ່ແມ່ FC ຊົມວິວຖະໜົນຫົນທາງທີ່ປະເທດລາວ ເບິ່ງແຫຼະ. ອອກມາຈາກເຮືອນບ່າວຈຳມ່ຳນີ້ປະມານເກືອບກິໂລກວ່າເນາະ. ມິດຕະພາບ. ນີ້ກໍຄືອອກມາຈາກໜ້າໂຮງຮຽນ ມຂ ໃໝ່ ອອກມາກໍລ້ຽວຊ້າຍ ລ້ຽວຊ້າຍມາຂຶ້ນໂນນຈັກໜ່ອຍ ກໍຄືເປັນຕະຫຼາດໂລກເພິ່ນເອີ້ນ. ບັນຍາກາດຄືມີ ເຂົາເອີ້ນວ່າຕົ້ນຂີ້ໝູ ພາສາໄທເພິ່ນເອີ້ນ ຈັ່ງວ່າ ຄິດບໍ່ອອກວ່າເພິ່ນເອີ້ນຕົ້ນຫຍັງບຸ. ນີ້ກໍຄືຕະຫຼາດໂລກທີ່ວ່າເພິ່ນເປີດໃຫ້ນັກທຸລະກິດ ຫຼືວ່າ 10 ປະເທດມາລົງທຶນ ຫຼືວ່າມາສ້າງໂຮງຈັກໂຮງງານຢູ່ນີ້. ຕະຫຼາດໂລກ ສູນລວມໂຮງຈັກໂຮງງານຢູ່ທາງໃນ. ເອົາແມ່ໝວກ ແມ່ໝວກນະ. ກາຍຕະຫຼາດໂລກ ແລ້ວເປີດຫຼັກ 9 ຕະຫຼາດໂລກ ຂີ່ມາເລື້ອຍໆ. ເຂົາກໍຍັງຂຶ້ນໂນນຫຼັກ 9 ຄືເກົ່າ. ຕອນນີ້ກະກຳລັງໄປລາໄປການ ໄປທຳງານ. ນີ້ຄືແດຫັ້ນເນາະ ພວກລາວຜະລິດລົດໃຫຍ່. ນີ້ອີກແລ້ວ. ໃກ້ຊິຮອດຕະຫຼາດຫຼັກ 8 ແລ້ວ. ໃສ່ກັບຂ້າວເນາະ ຕື່ນເຊົ້າມາໄປຫາເງິນໃສ່ຄອບຄົວ ເດີນທາງປອດໄພເດີທຸກຄົນ ລະມັດລະວັງ. ອັນນີ້ກະຫຼັກ 8 ເນາະ ເຂດຫຼັກ 8 ເຂົາເອີ້ນວ່າບ້ານອຸດົມວິໄລ. ນີ້ຄືຕະຫຼາດຫຼັກ 8. ບ່ອນເຂົາຂາຍກັບເຂົ້າກັບນ້ຳ ທຸກຄົນເຂົາກໍມາແວ່ຊື້ກັບເຂົ້າ ຊື້ຂອງຢູ່ຂອງກິນ ຄືຢູ່ບ່ອນນີ້ ເຫັນບໍ່ ພໍ່ແມ່ພີ່ນ້ອງ ຫຼາຍຄົນມັນກໍມາແວ່ມາຈອດມາຊື້ ທຸກຢ່າງ 10 ພັນ 15 ພັນ. ນີ້ຄືບ່ອນນັ້ນ ນີ້ ໃຜມາ ໃຜກໍຈອດ ບ່ອນເຂົາຂາຍກັບເຂົ້າກັບນ້ຳ. ເດ້ ຊ່ອງໄອ້ນ້ອງມາເດ້ ຊ່ອງໄອ້ນ້ອງມາເດ້. ນີ້ເນາະ ເຂົາເອີ້ນວ່າຕະຫຼາດຫຼັກ 8. ໂມງແລກປ່ຽນເງິນຕາຄືສີສົ້ມ. ມັນຈະມີແຕ່ລະຈຸດ ແຕ່ລະຈຸດ ບ່ອນແລກປ່ຽນເງິນຕາ. ໄທ ລາວ ຕ່າງປະເທດ. ອັນນີ້ຄືໂຮງໝໍສະຫວັນນະເຂດ ຮ່າໂນ້ຍ ໂຮງໝໍຫວຽດ. ໄປບາດດຽວເລີຍວ່າ. ຊ່ວງເຊົ້າໃຜກໍໄປການ ລົດກໍຢາກຫຼາຍໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ນີ້ກໍຄືລົດທົວສະຫວັນນະເຂດ ນະຄອນເວ ຄືຫວຽດນາມ ສະຫວັນໄປຫວຽດນາມ. ນີ້ກໍຄືຕະຫຼາດຫຼັກ 8 ນີ້ເນາະ ບັນຍາກາດເຂົ້າມາໃນຕະຫຼາດ ຕົວນີ້ແຊບກວ່າ ມີຫົວໜ້າເພິ່ນຫຍິບຄັນເບັງຂາຍ. ຕົວນີ້ກໍຖືກຕ້ອງ ເລືອກ ຕົວນີ້ເດ້ ເລືອກ ຕົວນີ້ ຕົວນີ້ ບັນຍາກາດຢູ່ຕະຫຼາດຫຼັກ 8. ຂາຍເສື້ອຜ້າ ຮ້ານຂາຍກັບເຂົ້າ ຂອງຢູ່ຂອງກິນ ຄົບໝົດເນາະ ເພິ່ນຂາຍ. ເຂົ້າມາ ນີ້ໄດ້ໄໝ ໃຫຍ່ ນີ້ໄດ້ນີ້ ເຂົ້າມາສົ່ງລູກຫົວໜ້າຢູ່ໃນໂຮງຮຽນ ໂຮງຮຽນສ້າງຄູຫຼັກ 7 ເນາະ ເປີດ. ໂຮງຮຽນລ້ຽງເດັກ ໂຮງຮຽນອະນຸບານ. ນີ້ເຂົາເອີ້ນວົງວຽນໄດໂນເສົາ. ຫຼາຍໆຄົນໄປທຳງານຢູ່ທີ່ກຸງເທບມາ ຫຼືຢູ່ທຳງານຢູ່ປະເທດໄທມາ ຄືມານີ້ກະລົງມາດ່ານນີ້ເນາະ ເອີ້ນດ່ານໄທລາວມຸກດາຫານ ສະຫວັນນະເຂດ ນີ້. ມາ 10 ປີ ນີ້ກໍທາງລົງຂົວ ທາງລົງດ່ານນະ. ຍັງອີກດົນເພື່ອຊິຖ່າຍຊິຮອດເນາະ ກໍເລີຍຈະຕັດພາບໄປບ່ອນຮອດເລີຍ. ມັນຈະມີຄວາມໝາຍຂອງແຕ່ລະທຸງເນາະ ທີ່ເພິ່ນຕິດໄວ້ຢູ່ໃນເສົາໄຟ. ເພື່ອເປັນກຳລັງໃຈ ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳແດ່ເດີ. ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປໄວ້ພຽງສ່ຳນີ້ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ບັນຍາກາດຕັດພາບມາໃສ່ບ່ອນທີ່ທຳງານເລີຍ ເພາະວ່າມັນໄກ ມັນດົນເນາະ. ນີ້ບ່ອນທີ່ທຳງານບ່າວຈະໝ່ຳຮອດແລ້ວ.